ມາພີ່ນ້ອງເອີຍ ເປີດພາບມາກະຕອນເຊົ້າໆ ຢູ່ທີ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ຫຼືວ່າຢູ່ບ້ານບ່າວຕູນເອງພີ່ນ້ອງເນາະ. ມື້ນີ້ບ່າວຕູນກະໄດ້ຕື່ນເຊົ້າມາ ແລ້ວກະກະໄດ້ມາຢູ່ນີ້ແຫຼະພີ່ນ້ອງເນາະ. ປາດໂທ້ ມານີ້ເຮືອນນີ້ພີ່ນ້ອງ ເຮືອນຫຼັງນີ້ຍັງບໍ່ທັນໄດ້ແລ້ວ 100% ເດີພີ່ນ້ອງເດີ. ເປັນເຮືອນທີ່ຊາວບ້ານເຮັດເອງ. ເຮືອນຫຼັງນີ້ຈະບໍ່ແມ່ນຊ່າງເຮັດ ບໍ່ແມ່ນຊ່າງ ບໍ່ໄດ້ຈ້າງຈັກພັນເລີຍ ເຮືອນຫຼັງນີ້ ຊາວບ້ານເປັນຄົນເຮັດເຮືອນຫຼັງນີ້ເດີພີ່ນ້ອງເດີ. ງາມ. ງາມບໍ່? ງາມ. ເຈົ້າ ນີ້ຊາວບ້ານເປັນຄົນເຮັດເອງເຮືອນຫຼັງນີ້. ຫັນຕາມາທາງນີ້ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກະມາເປີດພາບ ປາດໂທ້ ຄົນງາມ ບ່າວຕູນເອງນີ້ ເພິ່ນມາຢາມລູກສາວເພິ່ນນີ້. ມື້ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ສຳລັບຄລິບນີ້ ພໍດີບ່າວຕູນກັບນ້ອງບອງໄດ້ຮັບງົບຂອງອ້າຍສົມພອນ. ຖ້າຜູ້ໃດໄດ້ຈື່ວ່າບ່າວຕູນໄດ້ຖ່າຍທາງພໍ່ເພິ່ນນະ ລັກສະນະເປັນກ້ອນເປັນນ້ຳ ແຕ່ວ່າເປັນກ້ອນແຂງໆ ຜູ້ໃດໄດ້ຈື່ ມືເພິ່ນຈັ່ງຊີ້ ມືເພິ່ນຈັ່ງຊີ້ ແລ້ວກໍຕີນກໍ ມັນຊິວ່າຈັ່ງໃດ ມັນໄຂ່ກໍບໍ່ແມ່ນ ມັນໄຂ່ແລ້ວມັນແຂງເລີຍ. ພໍດີບ່າວຕູນໄດ້ຮັບງົບຈຳນວນ 500,000 ກີບນະ ຈຳນວນ 500,000 ກີບ. ເພິ່ນວ່າກໍແລ້ວແຕ່ບ່າວຕູນຊິເຮັດຈັ່ງໃດກໍເຮັດ ເພິ່ນວ່າ. ພໍດີບ່າວຕູນຄິດວ່າຊິເອົາເງິນສົດໃຫ້ ຊິເອົາເງິນສົດໃຫ້ ເພາະວ່າຖ້າເຮົາຊິຊື້ ບາງເທື່ອວ່າສິ່ງທີ່ເຮົາຊື້ ເພິ່ນບໍ່ແມ່ນສິ່ງທີ່ຈຳເປັນນະນະ. ໂດຍ. ເອົາເງິນສົດໃຫ້ ເພິ່ນຫາກຊິຮູ້ວ່າແມ່ນຫຍັງທີ່ຈຳເປັນຢູ່ໃນເຮືອນເພິ່ນ ເພິ່ນຊິຊື້ເອງ. ໄດ້ຮັບເພິ່ນເງິນສົດ 500,000 ກີບ ແລະ ທາງຜູ້ໃຫຍ່ນີ້ເພິ່ນໄດ້ໂອນມາ 700,000 ພີ່ນ້ອງ 700,000 200,000 ນີ້ເພິ່ນໃຫ້ບ່າວຕູນກັບນ້ອງບອງເຕີມນ້ຳມັນລົດ ເພິ່ນວ່າ ແລ້ວກະ 500,000 ແມ່ນໃຫ້ທາງສົມພອນ ອ້າຍສົມພອນຫັ້ນ ຫຼືວ່າທາງພໍ່ຂອງສົມພອນຫັ້ນ ພີ່ນ້ອງເນາະ. ໂອເຄພີ່ນ້ອງ ບໍ່ວ່າໄລຍະຫ່າງ ແຕ່ວ່າກ່ອນຊິໄປກະຊິແວະໄປເບິ່ງເຮືອນທີ່ບ່າວຕູນເວົ້າຫັ້ນ ງາມ ສຳລັບບ່າວຕູນງາມ. ເວົ້າເລື່ອງລະອຽດກະແນ່ນອນແຫຼະ ເຮົາບໍ່ແມ່ນຊ່າງເນາະ ກະບໍ່ໄດ້ລະອຽດ ແຕ່ວ່າຮູບຊົງໂອເຄລະ ງາມ ສຳລັບຢູ່ບ້ານເຮົາມັນໂອເຄລະສ່ຳນັ້ນ. ໂທ້ ນີ້ພີ່ນ້ອງ ແຕ່ວ່າສຸດຍອດແລ້ວເດ້ ເພິ່ນເຮັດ ນີ້ເຮືອນຫຼັງນີ້ພີ່ນ້ອງເອີຍ ຖ້າບ່າວຕູນກະມີແນວຄິດຄືກັນ ແບບວ່າຢາກເຮັດຄືກັນແບບນີ້ ສະໄຕແບບນີ້ ແບບສະໄຕເຮືອນຄົວລະມານີ້ຫັ້ນນະ. ຂອງເພິ່ນນີ້ ຂອງເພິ່ນນີ້ພີ່ນ້ອງເອີຍ ຂອງເພິ່ນນີ້ມີບ່ອນຈອດລົດບ່ອນຫຍັງໄດ້ນີ້ເດ້ ເພິ່ນເຮັດບ່ອນຈອດລົດ ປາດໂທ້ ຄັກ ໂອ້ ມີບ່ອນຈອດລົດຈອດຫຍັງໄດ້ ເພິ່ນເຮັດໄດ້ຄັກແນ່. ກະພີ່ນ້ອງບ່າວຕູນເອງຢູ່ນີ້ພີ່ນ້ອງເອີຍ ພີ່ນ້ອງບ່າວຕູນເອງ. ໂທ້ ງາມເນາະ ເຮືອນງາມເນາະ ນີ້ ພໍດີເລີຍພີ່ນ້ອງ ເພິ່ນເຮັດ ນີ້ບ່ອນນີ້ ຄິດວ່າບ່ອນຈອດລົດບໍ່ແມ່ນເນາະ ບ່ອນນີ້ເນາະ. ເອົາ ຄືວ່າມັນຊິເຂົ້າທາງໃດຫັ້ນ? ບໍ່ ບັດມີທຶນເຂົາກະຊິປູໄວ້ທາງນີ້. ປູອີກ. ແມ່ນ. ວ່າຊ່ວງນີ້ງົບມັນຍັງບໍ່ພໍ ກໍເລີຍວ່າຈົ່ງໄວ້ຊ່ວງນີ້. ອັນນີ້ບໍ່ນາຍຊ່າງ? ຮະ? ນາຍຊ່າງບໍ່? ກໍຕາຊ່າງຢູ່. ຄັກໆໆ ຄັກແຫຼະ ນັ້ນແຫຼະ ຄັກໆ ມັນກໍເບິດສ່ຳນີ້ແຫຼະພີ່ນ້ອງເອີຍ. ສຸດຍອດ ສຸດຍອດ ຖືວ່າເປັນສີມືຂອງຊາວບ້ານເອງ. ເວົ້າເລື່ອງລະອຽດກໍບໍ່ໄດ້ລະອຽດດອກພີ່ນ້ອງເອີຍ ເວົ້າເລື່ອງລະອຽດບໍ່ໄດ້ລະອຽດ ແຕ່ວ່າກໍຄັກ. ງາມ ຊົງຮູບນີ້ງາມ ຮູບຊົງ ແມ່ນຊົງຮູບ ຮູບຊົງນີ້ໂອເຄແລ້ວ ໄດ້ ງາມແລ້ວສ່ຳນີ້. ນະ ໂອເຄ ສະບາຍດີເດີນາຍຊ່າງເດີ ນາຍຊ່າງສະບາຍດີເດີ. ເພິ່ນຢູ່ໃນ ເພິ່ນ ອັນນີ້ກໍພີ່ນ້ອງ ຜູ້ນີ້ເອົາເອື້ອຍບ່າວຕູນເອງ ເອົາເອື້ອຍ ເພິ່ນເອົາເອື້ອຍອ້າຍເດ້ ຜູ້ນີ້ນີ້. ເອື້ອຍແທ້ໆບໍ່? ເອື້ອຍລູກນ້າສາວ ເພິ່ນເອົາ. ໂອເຄ ພີ່ນ້ອງເນາະ ອັນນີ້ກໍງາມ ແຕ່ມັນຢາກມືດ. ນີ້ແຈ້ງ. ປາດໂທ້ ພຸ້ນແຫຼະນາຍຊ່າງພຸ້ນ. ນີ້ປະມານນີ້ ເວົ້າເລື່ອງລະອຽດກໍບໍ່ໄດ້ລະອຽດດອກພີ່ນ້ອງເນາະ ກໍຄືຢ່າງຈັ່ງຊີ້ແຫຼະ. ນີ້ ຢ່າງຄືໂບກຄືຫຍັງກໍບໍ່ໄດ້ລະອຽດ ແຕ່ວ່າຮູບຊົງເຮົາເບິ່ງແຕ່ນອກ ມັນກໍໂອເຄ ງາມ. ເພິ່ນ ໄປ ເຮົາໄປພຸ້ນ. ຈັກເສົານີ້? ປະມານ 12 ເສົາ ເຮືອນອັນນີ້ 12 ເສົາ. ໄປເຮົາ ໂອເຄພີ່ນ້ອງ ໄປຫາອ້າຍສົມພອນຫັ້ນ. ນີ້ເຮືອນຄົວພີ່ນ້ອງເອີຍນີ້. ເຮືອນຄົວໃຊ້ແບບນີ້ລະປະຢັດ. ຄັກໆໆໆ. ຄົນເຮັດເຮືອນຫຼາຍພີ່ນ້ອງຢູ່ນີ້ ເກືອບວ່າເປັນບ້ານໜຶ່ງເລີຍເດ້ ຢູ່ໃນລະແວກນີ້ ເພາະວ່າເພິ່ນຈະເຮັດເຮືອນຫຼາຍຫຼັງຢູ່ນີ້. ອັນນີ້ກໍເຮືອນ ອັນນີ້ແມ່ນເຮືອນອ້າຍບ່າວຕູນ ຜູ້ລູກອາວ ອັນນີ້ລູກອາວນີ້. ພຸ້ນນ້ອງຊາຍ ລູກນ້າສາວ. ໂອ້ ສອງເຖົ້າເພິ່ນເຮັດຫຍັງນໍ ມີຄົນເວົ້າຢູ່ບໍ່ເດ້ນໍ? ສະບາຍດີເດີ. ເຮັດຫຍັງອະ? ອັນນີ້ ລອງຫາໂອ້ຍ ເຕັງກຣະລະສາຍໄປ ນີ້ບາຍໂວ້ຍ. ຍັງໄງ? ອັນນັ້ນໂວ້ຍຈະຕາແຕງ ບາຍຈີຫໍ ຍັງ ຕາກາງລາວເດ້. ອ້າຍອັນນັ້ນເພິ່ນລົງທ່າແຕງແລ້ວ ອ້າຍສົມພອນ. ສົມພອນໄປທ່າແຕງ. ໂດຍ. ລູກຊາຍໄປທ່າແຕງບໍ່? ໂອ້ໂຕ ເຮັດຫຍັງພໍ່ເຖົ້າ? ສະອາດເດັ່ງ. ຢູ່ນີ້ກໍໄດ້. ເຮັດຫຍັງ? ອາລະມາເຕົ້າກູ ລົງຈອຍ ຈອຍ. ໂອ້ຍ ເປຣີສ ເຕັມປະກາດໄປເດ້ ກໍຕ້ອງປຣິດໄປເດ້ ຊິເຮັດຄອກໄກ່ ເປຣີສ ກຣະ ກໍຕາຕະລົງກຣະ ເວຣະກອກເວ. ເຢເຢ ຕະກະມາກອກ ຕະກະເຍໄດ້ຈອຍ. ເພິ່ນວ່າເພິ່ນເຮັດລົກໄກ່ພີ່ນ້ອງ ບ່ອນຂັງໄກ່ ເພິ່ນວ່າໄກ່ໄປເຄຍສວນຜັກເຂົາເຈົ້າ. ຢູ່ໃສລະໄກ່ ຈັກໂຕໄກ່? ໂມ້ຍໄປນົງຈອຍ. ຈອຍອະ ໂປນສອງ ອາກອນ ອາກອນນຳມຸຍ. ສີ່ຫ້າໂຕ. ບໍ່ມີໃຜເລີຍບໍ່ຢູ່ເຮືອນ? ລູກສະໃພ້ເດ້? ນີ້ໄມ້ ໄມ້ ເອີຍ ໄມ້ ໄມ້. ນີ້ໄມ້ ໂອ້ ຕິ່ງໄວ້ຕັກຣາມເດ້ ກະກຸ້ງກະກັນ. ໄປຕັກຣາມແລ້ວກຸ້ງກັນ. ອັນນັ້ນແຊຣຕາແຕງ ອັນນີ້ວີ ວີເຕງ ວີ ວີໂຕຫະ? ໄປດົນແລ້ວບໍ່? ງ່າຍຈອມຈຳດອກຈຳກະ ແຕ່ມັນສະເຣລະ ບໍ່ມີຄົນເວົ້າແລ້ວພີ່ນ້ອງເອີຍ ເພາະວ່າ ດາກມັນຫຼິ້ນມັນປັກ ເວສວຍ ອັນຈະງ່າຍ ດາກງ່າຍ. ຕິກາໂດຍຈອຕິກາ. ສະບາຍດີ ໄປໃສ? ບໍ່ ໄປໃສ? ມັນໄງຖ່າຍເຕີຍໄໝ? ຮະ? ຫຼາຍຄົນພີ່ນ້ອງເອີຍ ເພິ່ນຢາກມາເບິ່ງ ມາ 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 ເປັນລ່າມໃຫ້ແດ່ ສະບາຍດີເດີ. ໄປນັ່ງພຸ້ນເປັນລ່າມ. ໂອ້ຍ ແຫບ ລ່າມໄປແຫບ ຄໍແຫບ ເພິ່ນນັ່ງພຸ້ນເລີຍ. ທຳໄມ? ໃຫ້ຕັກດອງ. ເພິ່ນຊິເຮັດເຮືອນພີ່ນ້ອງ. ສະບາຍດີອີກຄັ້ງເດີ. ສະບາຍດີເດີ. ນົບລະຕິ ສະບາຍດີນີ້. ຜູ້ໃດໄດ້ຈື່ ນີ້ຄືອ້າຍຂອງບ່າວຕູນ ລູກນ້າສາວພີ່ນ້ອງ ຜູ້ທີ່ບ່າວຕູນເຄີຍຖ່າຍຕອນຜູກແຂນແມ່ເຖົ້າ ເພິ່ນແຫຼະເວົ້າປຸບໆໆໆ ຫົວໜ້າຊຸມນຸມບ້ານເດີນີ້ເດີ ບໍ່ແມ່ນທຳມະດາເດີ. ເຮັດຫຍັງນີ້ ມື້ກີ້ນີ້ເຮັດຫຍັງຢູ່ພຸ້ນນະ? ເຮັດເຮືອນແລ້ວແລ້ວບໍ່? ບໍ່ແລ້ວເທື່ອ ບໍ່ແລ້ວງ່າຍ ບໍ່ມີຄົນເຮັດ. ນີ້ກໍເປັນຊ່າງຄືກັນພີ່ນ້ອງ ຊ່າງຈຳເປັນ. ເຮືອນທາງຫຼັງພຸ້ນແຫຼະ ເພິ່ນເຮັດເຮືອນນ້ອງສາຍ. ນີ້ເຮືອນຫຼັງນີ້ກະຊາວບ້ານເຮັດ ສ່ວນຫຼາຍແຕ່ຊາວບ້ານເຮັດເນາະ ເພາະວ່າບໍ່ມີເງິນຈ້າງ. ຕອກ ກະບໍ່ໄດ້ມີຫຍັງຫຼາຍທີ່ມາມື້ນີ້ ເພາະວ່າລູກຊາຍເພິ່ນບໍ່ຢູ່. ຊື່ຈັ່ງໃດລະລູກຊາຍເພິ່ນ? ສົມພອນ. ຊື່ສົມພອນ ຊື່ສົມພອນ ຫຼືຊິເອີ້ນອີກຊື່ໜຶ່ງກະ ໂປຣະ ໂປຣະບໍ່? ອາໂປຣະ. ອາໂປຣະ. ໂອ້ຍເນາະ ຈັ່ງແມ່ນຊື່ຍາກແທ້. ຍ້ອນຫຍັງຈຶ່ງຈະຕັ້ງຊື່ລູກອາໂປຣະ? ບໍ່? ປອງ ຄືຫຼາຍແທ້. ບໍ່? ບໍ່ແມ່ນອາໂປຣະບໍ່? ຕົນມາດອດສອງ. ປອງ ປອງ ເວງ ດອກ ອາໂປຣະ ເວງ. ສົມພອນລະເວ. ສົມພອນລັບ. ກິນເຂົ້າກິນນ້ຳແລ້ວບໍ່? ໄດ້ຫຍັງກິນ? ແມ່ນຫຍັງ ບລັນ? ບລັນ ບລັນດັກ. ຊິແມ່ນມະເຂືອ ມະເຂືອເນາະ. ນ້ອງບອງຮູ້ ພາສາບ້ານນ້ອງກໍບເລີນຄືກັນ ບເລີນຄືກັນເນາະ. ຈຶ່ງດອກກະດະມື້ແລງຈົບ. ຢ້ານກໍໄດ້. ກະໄມ້ຈອມກາງລາວ ໂກລະກໍໄດ້ຈອມເຕີຍ ຈອມກາງ ລາວ ກູຕົງກາກເລກກູຕົງ. ບັດນີ້ຊິຖາມເປັນຈັ່ງໃດ ຮູ້ສຶກຈັ່ງໃດ ຕີນໄຄແນ່ແລ້ວບໍ່? ອຸດຕະມາວ່າ ວ່າໄຄແນ່ມັນເສັງໄອຢົງ ຕິລິມໄອ ຢົງໄຕ ຕິລິມໄອ ວ່າໄອ ແຕ່ວ່າໄອເດ້ ແຕ່ໄອ ຕະໜໍໄອຢູ່ມາຕິ ກັນໂກເນາະ ຕິລັດ ຢົງກະດອກໄອ ກະດອກ ກະດອກໄອ ຄັນເອົາເຫຼັກສຽບໃສ່ຄືຊິແຕກແລ້ວເນາະ ບໍ່ແຕກບໍ່? ນັ້ນ ສົມມຸດໄດ້ຕັບ ກະຈອມມັນໄປ ລາວແຕກກະເນັກ ຕິລາວພີ່ນ້ອງ ບໍ່ ຄັນໄວ້ ອີຈານີ້ບັງເທ ຕາກາງລາວແມ ເພິ່ນໄດ້ໄງຈອມ ບໍ່ ອາການແນວນີ້ ຄັນວ່າໄປປາດນີ້ ບາງທີໄຄແນ່ໜ້ອຍໜຶ່ງນະ ຄັນປາດບໍ່? ສະແດງວ່າອັນນີ້ຍັງບໍ່ທັນໄດ້ເຄີຍ ມັນເປັນກ້ອນຢູ່ໃນ ຈອມກູ ກລອກ ກລອກ ຄັນວ່າປາດອອກກໍເປັນກ້ອນ ມັນເປັນກ້ອນແຂງເລີຍຢູ່ໃນ ກະລອຍເຍື່ອໃຫ້ຍັງຄ້າງອະດອດ ກະຍາ ຢາດີອີປານີ້ ກູຕອກ ກູກລອກ ກະເຍື່ອ ຈອມເຍື່ອ ລາວເວົ້າຫຍັງນະ? ລະວ່າມັນເຊົາບໍ່ເປັນແລ້ວໂຕນີ້ ມັນຍັງຄ້າງໂຕສີຂາວຄືກັບຢາໂຕເຮົາທຸບໂຕມັນແຫ້ງຫັ້ນນະ. ມັນຍັງຄ້າງ. ຄັນມີເລີຍຍຸງໂກນັ້ນໄດ້ ແຕ່ໄອ້ດອກ ໄອ້ດອກມີເລີຍ ໄອ້ຍຸງ. ຄັນຊິຖາມວ່າເລື່ອງເຈັບກໍຈັກຊິວ່າລະ ເຈັບຫຼາຍກໍບໍ່ຫຼາຍນະ ເຈັບໄປຈັ່ງຊັ້ນນັ້ນລະ. ບ້ານເປັນລາຫາ ໄດ້ຢູ່ ໄດ້ຢູ່. ອັນນີ້ກໍຄືເປັນພີ່ນ້ອງຂອງເພິ່ນຄືກັນ ພີ່ນ້ອງກັນ ແຕ່ວ່ານີ້ ແມ່ນລະ. ກໍເລີຍເອີ້ນອັນນີ້ມາ ເພາະວ່າລູກຊາຍເພິ່ນບໍ່ຢູ່ ຈຳເປັນໃຫ້ທາງອ້າຍເພິ່ນມາເປັນລ່າມໃຫ້. ແຕ່ບ່າວຕູນກໍບໍ່ຄ່ອຍເຂົ້າໃຈຄືກັນໃນພາສາເພິ່ນ ໄດ້ແບບຟັງທຳອິດຄືພາສາຫວຽດ. ບໍ່ເຂົ້າໃຈກໍບໍ່ເຂົ້າໃຈນຳກັນ. ແນວໃດ? ກິນເອົາໄປ ວ່າແບບຕົວເອງຢືນແບບ ຢືນທີ່ມັນເຊີເລີຍນະ. ຢຽດ ຢຽດ ຢຽດຂາ ເລືອດອອກ. ຢຽດຂາບໍ່ໄດ້ບໍ່? ແມ່ຢວງເຂົາບໍ່ນະ? ແບບມັນແຂງ ອໍ ເພິ່ນວ່າຄັນວ່າເລືອດບໍ່ໄດ້ອອກນີ້ ເຮັດແມ່ເຖົ້າຍ່າງກໍໄດ້. ແຕ່ວ່າເລືອດອອກແລ້ວເນາະ ຄັນຍ່າງເລືອດອອກເລີຍ. ລູກຊາຍເພິ່ນໄປທ່າແຕງ ຈັກໄປຊື້ອີ່ຫຍັງ ໄປນຳເຂົາ. ໄປຂີ່ລົດຊື່ໆ ບໍ່ຈັກ. ເພາະວ່າບ່າວຕູນມາກໍບໍ່ໄດ້ນັດບໍ່ໄດ້ຫຍັງເດ້ ເພາະວ່າຄິດວ່າເພິ່ນໜ້າຈະບໍ່ໄດ້ໄປໃສ. ຈັກມື້ແລ້ວມາຢູ່ນີ້ ຈື່ບໍ່? ເຖົ້າເນາະ. ຄືບໍ່ລົງມາຕັ້ງແຕ່ສະໄໝໄວລຸ້ນແຕ່ກີ້ ລົງມາເຂດນີ້. ຄວາມສະຫຼາດເນາະ. ຄວາມສະຫຼາດ. ລັດບອກໃຫ້ຍ້າຍແຕ່ກີ້ບໍ່ຍ້າຍ. ເພິ່ນວ່າຜູ້ໃຫຍ່ທາງບ້ານບໍ່ໃຫ້ຍ້າຍ ໃຫ້ຢູ່ເລີຍ ຢູ່ເຮັດໄຮ່ບ່ອນຫັ້ນ. ຊິແມ່ນທາງພໍ່ນີ້ ຊິແມ່ນຫຼຸດຈາກສົງຄາມແລ້ວ ຄິດວ່າ ເຄີຍຍິງປືນບໍ່ກັບສັດຕູ? ເອີ ໂຈ້ ສະແດງວ່າຜູ້ລອດຊີວິດຈາກສົງຄາມ. ເປັນທະຫານ. ທະຫານ. ເປັນທະຫານຢູ່ໃສ? ນາງສົງຄາມອາເມລິກາ. ສັນເຮົາແມ່ນບ່ອນທະຫານ. ສັນເຮົາແມ່ນບ່ອນຕຶກດູດອກ. ເດ້ໃສ່ສູງ ສູງທະຫານ. ແນວໃດ? ບໍ່ສະໜາດເດ. ບໍ່ສະໜາດເດ. ໂອເຄ ໂອເຄ ເອົາ ກະປະມານນັ້ນພີ່ນ້ອງເອີຍ. ທາງພໍ່ເຖົ້າເພິ່ນວ່າ ປະມານວ່າ ຕອນເຈົ້າຂອງເປັນທະຫານແຕ່ກີ້ ພາກລັດກະເພິ່ນບໍ່ຄ່ອຍມີເງິນ ບໍ່ມີຮອດໂສ້ງເສື້ອ ໄດ້ໂສ້ງເສື້ອປີລະຊຸດ ປີລະຊຸດ ເພິ່ນວ່າ. ເປັນຊື່ໆ ຮອດໝາກແຕກກໍບໍ່ມີນະ ທະຫານສະໄໝນັ້ນ. ໝາກແຕກກໍບໍ່ມີ ເອົາ ປືນກໍບໍ່ມີ ເອົາປີໄປເປັນໝາກແຕກ. ໂອເຄ ຊິມາມື້ນີ້ກໍບໍ່ມີຫຍັງຫຼາຍເດີ ພໍດີໃຫ້ທາງອ້າຍເພິ່ນແປໃຫ້ເພິ່ນຟັງແລ້ວເດີອ້າຍເດີ. ທີ່ມາມື້ນີ້ບໍ່ໄດ້ມີຫຍັງຫຼາຍ ກໍຄືວ່າມື້ນັ້ນພວກລູກມາຖ່າຍ ທັງພໍ່ແລະແມ່ ແລ້ວກໍອ້າຍສົມພອນ ພໍດີໄດ້ມາຖາມເລື່ອງລາວຊີວິດ ແລ້ວກໍໄດ້ມາຖາມເລື່ອງນີ້ແຫຼະ ເຈັບອັນນີ້ແຫຼະ. ແຕ່ງໂອຍົດເດີ ເຂົາແປ ນີ້ອ່ານປະເປຍັງດອຢູ່ປະເປກັນຕໍ່ ມີຢຸດເດີ ກໍປະເປເດີ ກໍແຈ້ງອາໄມມັນເຂົາຈະມີເຊັງເດີ. ທີ່ມາມື້ນີ້ກໍຄືຊິໄດ້ມາໃຫ້ເງິນ. ກໍອຸເປເຊ ໄດ້ໄວ້ຈັກກະວ່າເດລະບອນ ແວ່ນວິດອງປຣະອຸເປ ຈັກງວຍມາອອຍແລ້ວກໍວິຈອມ ແວ່ສະດອງປຣະອີເນຍ. ມະໂນຍຫັ້ນເຊ ກໍຈະມາງ່າຍບິນ ກໍຍັງເຊກໍ ເພິ່ນທັງສອງເຖົ້າບໍ່ຄ່ອຍໄດ້ເຂົ້າໃຈພາສາລາວພີ່ນ້ອງ. ປຣະດອອັນເຍ ອັນເຍດອນສະດອງ ອັນເຍ ມາຈັກມາອອຍ ສະກລາແລ້ວກໍວິຈອມ. ພໍດີເງິນຈຳນວນນີ້ເປັນເງິນຂອງຜູ້ໃຫຍ່ໃຈບຸນເດີ. ໂອໃສ່ປຣະ ປຣະນອກ ປຣະງ່າຍດອກ ກະໂຕ ກະໂຕ ກະລາວ ກະໄທ ກະອາເມລິກາ ກະອາເມລິກາເງ ເງຊ່ວຍເງດອງ ຕະໄປປຣະເງແດ່. ເພາະວ່າເພິ່ນເຫັນໃນຄລິບມື້ນັ້ນ ແນວເງຕະໂມ ເງຖ່າຍຄລິບມື້ກັນເລີ ງ່າຍລະຕະໂມ ປະຣອຍເງດອງ. ເອົາ ບາດນີ້ຈັບກ່ອນ ຊິຫາເງິນກ່ອນ. ໂອເຄ ມາ ເອົາໃຫ້ ເຈົ້າໃຫ້ ໃຫ້ໃຜກໍໄດ້ ແຕ່ງເງິນນົບເດີ ເດັກດົບ ນຳ ນຳເງິນດອກປຣະ ເປັນດອກເງິນຕັກວ່າ. ເອົາໄປໃຫ້ນ້ອງບອງ. ມັນດອກດອງກິນດອກກິນຕັກ ດອກລອງທາຍ ດອກລອງທາຍກັນຕໍ່ ກິນດອກໃຫ້ຕັກ. ຮະ ນົບໄປເດ້ ບອນ ບອນ ເຫັນຫຼືບອນ. 500,000 ກີບເດີ. ອັນນີ້ນີ້ແມ່ນແມ່ຮັກຂອງພວກລູກນີ້ ເພິ່ນຢູ່ນະຄອນຫຼວງວຽງຈັນ ແລ້ວກໍເພິ່ນເຫັນທາງອີ່ພໍ່ນີ້ແບບບໍ່ສະບາຍ ຊ່ວຍເຫຼືອຕົວເອງບໍ່ໄດ້ ແລ້ວກໍຄອບຄົວຄ່ອນຂ້າງທຸກຍາກ ເພິ່ນກໍເລີຍໂອນມາໃຫ້ຈຳນວນ 500,000 ກີບ. ເພິ່ນວ່າແລ້ວແຕ່ວ່າຢາກຊື້ຫຍັງເດີ ສິ່ງທີ່ຈຳເປັນຢູ່ໃນເຮືອນ ຢາກຊື້ເກືອແປ້ງນົວບໍ່ຈັ່ງຊີ້ ຢາກຊື້ຫຍັງກໍໄດ້ ທີ່ຄິດວ່າມັນຈຳເປັນຢູ່ໃນເຮືອນໃນຊານ ຊື້ຢູກຊື້ຢາກໍດີ. ປຣະເອົານອກ ປຣະອັນນີ້ກັນດອກກັບວຽງຈັນ ໂນອັດ ໂອ ວ່າກະເຂັບອີແປ ບໍ່ປະຣອຍດອງ ກະໄປໂປະຢາງບັນດອງ ໃສ່ອຸກະອະຣອຍຈຳເປັນ ເຫັນບໍ່ ເຫັນເປລີນະ ບໍ່ວ່າຍົກ ບໍ່ວ່າຢາ ວ່າບອຍເປັງໂນ ກໍນອກ ກະໄປຣາໄປບອນ ກະໄປໂປະ 500,000 ນຸກະ. ແມ່ ຂອບໃຈ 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 ຂອບໃຈ. ເອົາໄປຈອມຕັກ ດຽວນີ້ມັນກາງເຮນະ ເຮອັດກະລຶມ ກໍໄປຈອມກາງລາວ ກໍໄປ ເພິ່ນບໍ່ຮູ້ພາສາລາວພີ່ນ້ອງເອີຍ. ນ້ອງເຊີນ ນ້ອງປາຍ ໜູປຶກ ໜູວ່າກະເວັງປະຮຽນ ແນວສັງຄາມ ວັນວາຍ. ໂອເຄ ເອົາ ມີແຕ່ຈັ່ງຊັ້ນແຫຼະເນາະ ຂອບໃຈຫຼາຍໆເດີອ້າຍເດີ. ຂອບອົກຂອບໃຈເດີ ສຳລັບ FC ພໍ່ແມ່ພີ່ນ້ອງທັງພາຍໃນ ແລະ ຕ່າງປະເທດ ບໍ່ວ່າຢູ່ ໄດ້ໄມເຈົ້າໄໝ? ວຽງຈອກວຽງຈັນ ວ່າຢູ່ໃນບ້ານກໍແລ້ວແຕ່ ກໍຂອບອົກຂອບໃຈເດີ ສຳລັບມາໄລນ້ຳໃຈເລັກໆນ້ອຍໆ ສຳລັບທາງພວກເພິ່ນແມ່ນຫຼາຍເລີຍ. ບໍ່ວ່າແຕ່ເພິ່ນ ເຮົາກໍຫຼາຍຄືກັນນັ້ນແຫຼະ. ຂອບອົກຂອບໃຈ. ໂດຍ ໂດຍ ຂອບໃຈຄືກັນ. ໄປເຮັດວຽກເຮັດງານເຈົ້າບັດນີ້. ຂອບໃຈ ຂອບໃຈ. ໃຈ. ກໍເຄີຍເຍົາ ໂຈ້ເຍົາ ໃຈ ພຣະໂອໂນກໍ ຍາດອກເອົາ ເປລຢູກເປລຢາເດີ ເຊັງອະ ຫຼືວ່າໃຫ້ລູກຊາຍໄປຊື້ເກືອແປ້ງນົວກໍໄດ້ ຊື້ທີ່ແນວຈຳເປັນຢູ່ໃນເຮືອນ ຊື້ຢູກຊື້ຢາມາທານີ້ ເຫັນບໍ່? ດຽວມື້ໜ້າຖ້າມີອີກຊິໄດ້ມາຫາອີກເດີ. ນຳແວລະ ແວເອົາກໍເສຍຫຼາຍດອກ ເຊັງອະ ນຳແວລະກໍບໍ່ນັ້ນ ແວເງົາຊ່ວຍເຫຼືອ ແວລະກໍເສຍເຍອ. ມື້ໜ້າຖ້າມີ ຖ້າຜູ້ໃຫຍ່ເພິ່ນເຫັນໄດ້ຫຍັງ ເພິ່ນອີ່ຕົນສົງສານ ເພິ່ນໃຫ້ລູກເປັນສະພານບຸນ ລູກກໍຊິມາຫາອີກເດີ. ຂອບໃຈອະນຸ ເດີ ຂອບໃຈ. ຕອນນີ້ນີ້ຢາກກິນຫຍັງຕອນນີ້? ຮູ້ສຶກວ່າເຮົາຢູ່ຈ້າຫຍັງກັນເນາະ ນ້ອງເກິກ. ທີ່ເວຢູ່ຈ້າ ກະເຮົາຢູ່ຈ້າ ເຮົາໃຫ້ຢູ່ຈ້າຫຍັງກັນເນາະ ເຮົາໃຫ້ ທີ່ເວຢູ່ຈ້າ ເອົາ ມີປີເລີຍ ກໍເປ້ ເປ້ ເລື່ອງພະກະແວ່ ມີເປ້ ເຮົາຢູ່ບ້ານ ເຮົາຢູ່ຈ້າ ນ້ອງເກິກ. ຢູ່ຈ້າມີເຝີຢຳ. ເພິ່ນວ່າເພິ່ນຢາກກິນໝີ່ ຢາກກິນເຝີ. ຢາກກິນໝີ່ບໍ່? ໝີ່ເຝີຢຳ ໝີ່ເຝີ. ເພິ່ນຢາກກິນໝີ່ກັບເຝີ ພີ່ນ້ອງເອີຍ. ໂອເຄ ຄັນຊັ້ນດຽວຖ້າມີເງິນກໍຊິຊື້ໝີ່ມາໃຫ້ເດີ. ເອົາ ບາດນີ້ກັບກ່ອນ ໂຈ້ເດີ. ໄປ ເອົາ ຂອບໃຈອະນຸ ກັບກ່ອນເດີ. ເຈົ້າ ໂດຍ ເກັບມ້ຽນເດີເງິນເດີ. ຊື້ຢູກຊື້ຢາກໍໄດ້ ບໍ່ໃຫ້ປະລະໂລລະເລໄດ້ ຈັກໜ້ອຍເດັກນ້ອຍລັກເອົາໄປກິນ. ໄປ ເມືອ. ຮູ້ສຶກຈັ່ງໃດກັບອັນສອງເຖົ້ານີ້? ກະຮູ້ສຶກອີ່ຕົນ ແຕ່ວ່າເຮົາກະຊ່ວຍຫຍັງບໍ່ໄດ້ຫັ້ນນະ. ກະຊ່ວຍເປັນສະພານບຸນເດ້. ໂດຍ. ກະເພິ່ນກະຢາກເວົ້າຢູ່ສອງເຖົ້ານີ້ ແຕ່ວ່າເວົ້າລາວບໍ່ເປັນພີ່ນ້ອງ ເວົ້າພາສາກາງບໍ່ໄດ້ ເພາະວ່າຄົນຍຸກສົງຄາມພີ່ນ້ອງ ຄົນສະໄໝສົງຄາມໂລກຄັ້ງທີສອງພຸ້ນລະ. ກະເວົ້າແລ້ວເວົ້າ ເບິ່ງແລ້ວສັງຂານນັ້ນນະ ເບິ່ງແລ້ວຕາມອາຍຸກະສຽນຂອງເພິ່ນ ກໍສ່ຳວ່າເພິ່ນມາຖິ້ມຊີວິດຢູ່ນີ້ແຫຼະ ເພາະວ່າເຖົ້າແຮງແລ້ວພີ່ນ້ອງ. ທີ່ບ່າວຕູນເວົ້າຈັ່ງຊີ້ກໍບໍ່ແມ່ນວ່າບ່າວຕູນສາບແຊ່ງ ກໍບໍ່ແມ່ນ ບໍ່ແມ່ນວ່າບ່າວຕູນເວົ້າຈັ່ງຊີ້ ບ່າວຕູນຊິຢູ່ດົນຮອດພຸ້ນ ກໍບໍ່ມີໃຜຮູ້. ແຕ່ວ່າດ້ວຍຄວາມວ່າເຮົາກໍເບິ່ງອາຍຸ ເບິ່ງສະພາບເພິ່ນຫັ້ນນະ ແກ່ຕົນຢູ່. ເພິ່ນລົງມາຢູ່ນີ້. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກ່ອນອື່ນໝົດກະຂອບຄຸນ ຂອບຄຸນທາງແມ່ຫຼາຍໆເດີ ທີ່ໃຫ້ບ່າວຕູນ ແລະກະນ້ອງບອງເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ໃຫ້ມາເທື່ອນີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ ສາທຸ. ເອົາ ພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລະກະນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ກະບ່າວຕູນມີການເຄື່ອນໄຫວຫຍັງ ກໍຢ່າລືມຕິດຕາມເບິ່ງຕໍ່ໄປ. ແຕ່ວ່າມື້ນີ້ນ້ອງບອງກໍຈະບໍ່ໄດ້ໄປນຳບ່າວຕູນ ຖ້າບ່າວຕູນໄດ້ໄປ ກໍໃຫ້ນ້ອງເພິ່ນພັກຜ່ອນຢູ່ເຮືອນຢູ່ຊານ ຫາຊັກເຄື່ອງ ຊັກຊົງ ຊັກເສື້ອ ບໍ່ມີເສື້ອນຸ່ງລະພີ່ນ້ອງເອີຍ. ແຕ່ບ່າວຕູນລະຊິໄດ້ເດີນທາງ ຖ້າໄດ້ເດີນທາງເດ້ພີ່ນ້ອງ ກໍຊິລໍຖ້າເບິ່ງທີມງານຜູ້ໃດແດ່ໄດ້ເດີນທາງໄປ ກໍຊິໄປນຳທີມງານເພິ່ນ. ໂອເຄ ບາຍບາຍ ເຈີກັນພີ່ນ້ອງ ໄປ.